ນິທານເລື່ອງທ້າວເຈັດໄຫ. ໃນປາງກ່ອນມີເມືອງໜຶ່ງຊື່ວ່າເມືອງຈຳປານະຄອນ. ມະເຫສີຂອງພະຍາຈຳປານະຄອນໄດ້ອອກລູກເປັນລູກຊາຍທີ່ມີຮ່າງກາຍຜິດແປກຈາກຄົນທຳມະດາ. ລາວຄີງສູງໃຫຍ່, ກິນເຂົ້າໝົດມື້ລະເຈັດຫວດ, ກິນນ້ຳໝົດມື້ລະເຈັດໄຫ. ຊາວບ້ານຕ່າງກໍຮ້ອງວ່າທ້າວເຈັດໄຫ. ພໍອາຍຸ 20 ປີ, ລາວກໍເຂົ້າບວດຢູ່ວັດ ແລະ ບວດໄດ້ 3 ພັນສາກໍສິກອອກມາ. ຢູ່ມາມື້ໜຶ່ງ ທ້າວເຈັດໄຫໄດ້ຖອນເອົາຕົ້ນໄມ້ແຄນໃຫຍ່ຢູ່ແຄມທາງໄປຖິ້ມໄວ້ແຄມແມ່ນ້ຳຂອງ. ພໍເຮືອສະເພົາຂອງພວກພໍ່ຄ້າມາຈອດແຄມທ່າ, ພວກເຂົາກໍພາກັນເອົາເຄື່ອງຂອງ, ເສື້ອຜ້າ ແລະ ຜ້າແພທີ່ປຽກຊຸ່ມມາຕາກໃສ່ຂອນໄມ້ຂອງທ້າວເຈັດໄຫແຕ່ກົກສຸດປາຍ. ພໍຄ້າຍແລງແດດອ່ອນ, ທ້າວເຈັດໄຫລົງໄປອາບນ້ຳ ກໍເຫັນເສື້ອຜ້າ ແລະ ເຄື່ອງທີ່ພວກພໍ່ຄ້າຕາກໃສ່ທ່ອນໄມ້ທີ່ລາວຖິ້ມໄວ້ນັ້ນຈົນເຕັມ. ລາວຈຶ່ງຮ້າຍໃສ່ພວກພໍ່ຄ້າວ່າ, ເປັນຫຍັງພວກເຈົ້າຈຶ່ງເອົາເຄື່ອງມາຕາກໃສ່ຂອນໄມ້ຂອງຂ້ອຍ? ຈົ່ງພາກັນເອົາອອກດຽວນີ້. ຂ້ອຍຊິເອົາຂອນໄມ້ນີ້ເມືອເຮັດຟືນດັງໄຟໜຶ້ງເຂົ້າ. ພວກພໍ່ຄ້າໄດ້ຍິນທ້າວເຈັດໄຫເວົ້າແນວນັ້ນ ຕ່າງກໍຫົວຂວັນແລ້ວເວົ້າຂຶ້ນວ່າ, ມຶງຄືມາເວົ້າສາມຫາວແທ້? ຄັນມຶງແບກໄປໄດ້ແທ້ນັ້ນ, ເຄື່ອງທີ່ພວກກູຕາກຢູ່ນັ້ນ ກູຈະເອົາໃຫ້ໄປໂລດ. ແຕ່ຖ້າມຶງແບກບໍ່ໄດ້, ໃຫ້ມານົບພວກກູ. ທ້າວເຈັດໄຫໄດ້ຟັງພວກພໍ່ຄ້າເວົ້າທ້າທາຍກໍໃຈຮ້າຍ, ຈຶ່ງເອີ້ນພວກຊາວບ້ານມາເປັນສັກຂີພະຍານ, ແລ້ວລາວກໍແບກເອົາຂອນໄມ້ຂຶ້ນໃສ່ບ່າ, ຍ່າງໄປຂຶ້ນທ່າຢ່າງສະບາຍ. ພວກພໍ່ຄ້າຕ່າງກໍຕົກຕະລຶງ ແລະ ອັດສະຈັນງຶດງໍ້. ຢູ່ມາມື້ໜຶ່ງ ທ້າວເຈັດໄຫຢາກໄປຢາມປູ່ຕາທີ່ເມືອງຫາດຊາຍຟອງ ຊຶ່ງຢູ່ທາງທິດເໜືອ ແລະ ຢາກໄປປະຈົນໄພທາງໜ້າເພື່ອທົດສອບວິຊາອາຄົມ. ທ້າວຈຶ່ງກາບລາພໍ່ແມ່ ແລະ ລົງໄປທ່ານ້ຳ ຂໍຂີ່ເຮືອໄປນຳພວກພໍ່ຄ້າເດີນສະເພົາ. ພວກພໍ່ຄ້າຕ່າງກໍຍິນດີທີ່ໄດ້ທ້າວໄປນຳ, ຂໍພຽງແຕ່ພາຍເຮືອຊ່ວຍກັນກໍພໍ. ພໍຮອດແກ້ງກະເພົາ ກໍມີເຮືອສະເພົາຂອງພວກພໍ່ຄ້າຄາແກ້ງຢູ່ຫຼາຍລຳ. ຍ້ອນທ້າວລະຄອນ ລູກຊາຍຂອງພະຍາລະຄອນເພັງ ໄດ້ເອົາທ່ອນໄມ້ໃຫຍ່ມາເຮັດຫຼັກຕັນນ້ຳຂອງເພື່ອເອົາປາ. ທ້າວລະຄອນໃຊ້ກຳປັ້ນຕົວເອງຕອກຫຼັກລຽນກັນຖີ່ໆ ເຮັດໃຫ້ບໍ່ມີປ່ອງເດີນເຮືອ. ພວກພໍ່ຄ້າຕ່າງກໍພາກັນຂໍຮ້ອງໃຫ້ລາວຖອນຫຼັກອອກ, ແຕ່ລາວກໍບໍ່ຍອມ. ເມື່ອນັ້ນເຮືອສະເພົາຂອງທ້າວເຈັດໄຫກໍມາຮອດພໍດີ. ທ້າວເຈັດໄຫຈຶ່ງບອກໃຫ້ທ້າວລະຄອນຖອນຫຼັກອອກ ເພື່ອຈະເດີນທາງຜ່ານໄປ, ແຕ່ທ້າວລະຄອນບໍ່ຍອມ. ທ້າວເຈັດໄຫຈຶ່ງໄດ້ຖອນຫຼັກຖິ້ມຈົນໝົດ. ທ້າວລະຄອນເຫັນແນວນັ້ນກໍໃຈຮ້າຍ, ຈຶ່ງໂດດເຂົ້າໃສ່ທ້າວເຈັດໄຫທັນທີ. ທັງສອງສູ້ກັນໄປມາ, ໃນທີ່ສຸດທ້າວລະຄອນກໍອ່ອນຍອມ ແລະ ຂໍເປັນລູກນ້ອງຕິດຕາມທ້າວເຈັດໄຫໄປ. ພໍເມື່ອເດີນທາງມາຮອດເມືອງໂຄດຕະບູນ, ທ້າວເຈັດໄຫ ແລະ ທ້າວລະຄອນກໍພາກັນຍ່າງເລາະຫຼິ້ນຕາມບ້ານ, ເລີຍໄປເຫັນທ້າວບຸນແກ່ກຽນ 100 ເຫຼັ້ມມັດຕໍ່ໆກັນ. ໃນກຽນແຕ່ລະເຫຼັ້ມໄດ້ບັນທຸກເຂົ້າເປືອກເຕັມ. ທ້າວເຈັດໄຫໄດ້ເຂົ້າໄປໃກ້ໆ, ດຶງກຽນທ້າວບຸນໄວ້ ເຮັດໃຫ້ກຽນຢຸດກັບທີ່. ທ້າວບຸນເຫັນເປັນແນວນັ້ນກໍເກີດຄວາມໂມໂຫ, ຈຶ່ງໂດດເຂົ້າໄປໃສ່ທ້າວເຈັດໄຫທັນທີ. ທັງສອງສູ້ກັນໄປມາ, ໃນທີ່ສຸດທ້າວບຸນອ່ອນຍອມ ແລະ ຂໍເປັນລູກນ້ອງຕິດຕາມໄປນຳ. ພໍໄປຮອດເມືອງໄຜ່ໜາມ ກໍເຫັນທ້າວຄຳແກ່ກໍໄມ້ໄຜ່ 1000 ກໍ ຊຶ່ງຜູກຕິດກັນຍາວຢຽດ. ທ້າວເຈັດໄຫເຂົ້າໄປໃກ້ແລ້ວເອົາຕີນຢຽບ ສົ້ນໄມ້ໄຜ່ໄວ້. ທ້າວຄຳລາກກໍໄມ້ໄຜ່ຈັ່ງໃດກໍບໍ່ໄປ. ເມື່ອເຫັນທ້າວເຈັດໄຫຢຽບສົ້ນໄມ້ໄຜ່ຂອງຕົນເອງໄວ້ ລາວຈຶ່ງໂດດເຂົ້າສູ້ກັບທ້າວເຈັດໄຫທັນທີ ແລະ ໃນທີ່ສຸດ ທ້າວຄຳກໍອ່ອນຍອມ ແລະ ຂໍເປັນລູກນ້ອງເດີນທາງໄປນຳ. ທ້າວທັງສີ່ເດີນທາງໄປຫຼາຍວັນ ກໍໄປເຖິງເຂດເມືອງຫາດຊາຍຟອງ. ພໍໄປເຖິງແຄມບຶງໃຫຍ່ແຫ່ງໜຶ່ງ ກໍພໍຈີນາຍໂມ້ພວມຂັດຂວາງຢູ່. ທ້າວເຈັດໄຫສັ່ງໃຫ້ທ້າວລະຄອນເຂົ້າໄປຫັກເອົາຂາຈີນາຍໂມ້ນັ້ນ ເພື່ອມາຈີ່ກິນງາຍ. ທ້າວລະຄອນກໍເຂົ້າໄປກຸມຫັກຂາຈີນາຍໂມ້ໄປມາ, ແຕ່ຫັກຈັ່ງໃດກໍບໍ່ໄດ້. ໃນທີ່ສຸດກໍຖືກຈີນາຍໂມ້ດີດປົງດົງຕົກໜອງພະຍາ. ທ້າວເຈັດໄຫເຫັນເປັນແນວນັ້ນ ກໍສັ່ງໃຫ້ທ້າວບຸນເຂົ້າໄປອີກ. ທ້າວບຸນກໍກະໂດດເຂົ້າໄປໃສ່ຈີນາຍໂມ້ຢ່າງແຮງ, ຫວັງຈະຫັກເອົາຂາຂອງມັນມາຈີ່ກິນງາຍ, ແຕ່ກໍຖືກຈີນາຍໂມ້ດີດຟົງດົງໄປຕົກໜອງເທວະດາເກົ້າຫຼ່ຽມ. ທ້າວເຈັດໄຫເຫັນທ້າວບຸນຖືກຈີນາຍໂມ້ດີດຟົງດົງແນວນັ້ນ ຈຶ່ງສັ່ງໃຫ້ທ້າວຄຳເຂົ້າໄປ. ທ້າວຄຳບໍ່ລໍຊ້າ ກະໂດດເຂົ້າໄປໃສ່ຈີນາຍໂມ້ທັນທີ, ແຕ່ສູ້ກຳລັງແຮງຂອງຈີນາຍໂມ້ບໍ່ໄຫວ, ຈຶ່ງຖືກມັນດີດຟົງດົງໄປຕົກບຶງທາດຫຼວງ. ເມື່ອເຫັນຈີນາຍໂມ້ດີດທ້າວທັງສາມຟົງດົງແນວນັ້ນ, ທ້າວເຈັດໄຫກໍໃຈຮ້າຍ, ຈຶ່ງໂດດເຂົ້າໄປຫັກຂາຊ້າຍຂອງຈີນາຍໂມ້ ແລ້ວແບກໃສ່ບ່າຍ່າງໄປພັກຢູ່ສາລາແຄມບຶງ, ຄອຍຖ້າທ້າວທັງສາມກັບມາ. ພໍຄ້າຍແລງແສງທອງລັບປາຍໄມ້, ທັງສາມກໍກັບມາ, ແລ້ວພວກເຂົາກໍພາກັນຊອກຫາໄຟມາຈີ່ຂາຈີນາຍໂມ້. ເມື່ອນັ້ນພວກເຂົາແນມເຫັນແສງໄຟຮຸ່ງມາແຕ່ໄກໆ, ທ້າວເຈັດໄຫຈຶ່ງສັ່ງໃຫ້ທ້າວລະຄອນເຂົ້າໄປເອົາໄຟ. ທ້າວລະຄອນຕາມແສງໄຟນັ້ນເຂົ້າໄປ, ກໍເຫັນໄຟລຸກແດງຢູ່ຂ້າງຕູບນ້ອຍຫຼັງໜຶ່ງ. ລາວຈຶ່ງຮ້ອງຖາມໄປວ່າ, ມີໃຜຢູ່ບໍ່? ຂໍໄຟແດ່ເດີ້. ທັນໃດນັ້ນກໍມີສຽງຮ້ອງຕອບມາວ່າ, ເອົາແຕ່ຖ່ານເດີ້, ໂຄນຟືນນັ້ນຊິເອົາໄວ້ດັງໄຟໜຶ້ງເຂົ້າ. ທ້າວລະຄອນກົ້ມເປົ່າໄຟຜູ້ໆ, ທັນໃດນັ້ນ ນາງຍັກເຖົ້າທີ່ປອມຕົວເປັນແມ່ເຖົ້າປະຈຳສວນ ກໍເອົາຊຸ່ມເຫຼັກງວມເອົາທ້າວລະຄອນຫັກຂາຂັງໄວ້ໃນຫີບ. ເມື່ອບໍ່ທັນເຫັນທ້າວລະຄອນກັບມາ, ທ້າວເຈັດໄຫກໍແຕ່ງທ້າວບຸນໄປຕາມ, ແຕ່ກໍຖືກນາງຍັກເຖົ້າເອົາຊຸ່ມເຫຼັກງວມເອົາ. ເມື່ອບໍ່ເຫັນທ້າວບຸນກັບມາ, ທ້າວເຈັດໄຫກໍສັ່ງໃຫ້ທ້າວຄຳໄປຕາມອີກ, ແຕ່ກໍຖືກນາງຍັກເຖົ້າເອົາຊຸ່ມງວມເອົາໄປຫັກຂາໄວ້ນຳກັນ. ເມື່ອຄອຍຖ້າທ້າວທັງສາມບໍ່ກັບມາ, ທ້າວເຈັດໄຫຈຶ່ງອອກໄປຕາມ. ພໍຮອດແລ້ວ ທ້າວກໍຮ້ອງຖາມ, ໃນຕູບນີ້ມີຄົນຢູ່ບໍ່? ຂໍໄຟແດ່ເດີ້. ທັນໃດນັ້ນກໍໄດ້ຍິນສຽງຮ້ອງຕອບກັບມາວ່າ, ເອົາແຕ່ຖ່ານເດີ້, ສ່ວນຟືນນັ້ນຊິເອົາໄວ້ດັງໄຟໜຶ້ງເຂົ້າ. ໃນຂະນະທີ່ທ້າວເຈັດໄຫກົ້ມເປົ່າໄຟຢູ່ນັ້ນ, ນາງຍັກເຖົ້າກໍເອົາຊຸ່ມເຫຼັກງວມທ້າວທັນທີ. ທ້າວເຈັດໄຫຍໍຕີນທຳຊຸ່ມເຫຼັກຟົ້ງແຕກກະຈາຍ, ແລ້ວທ້າວກໍດຶງຜົມນາງຍັກເຖົ້າເອົາຫົວທຸ່ມລົງພື້ນດິນຢ່າງແຮງ. ນາງຍັກເຖົ້າຂໍອ່ອນຂໍຍອມ. ຈາກນັ້ນ ທ້າວເຈັດໄຫກໍຮ້າຍໃສ່ນາງຍັກເຖົ້າວ່າ, ມຶງເອົາລູກນ້ອງກູໄປໄວ້ໃສ? ຈົ່ງບອກມາດຽວນີ້. ຖ້າມຶງບໍ່ບອກ, ກູຊິຂ້າມຶງຖິ້ມ. ນາງຍັກເຖົ້າຢ້ານສັ່ນ ແລ້ວກໍບອກວ່າ ໄດ້ເອົາທ້າວທັງສາມໄປຂັງໄວ້ໃນຫີບໃຫຍ່ຢູ່ທາງຫຼັງຕູບ. ເມື່ອເອົາທ້າວທັງສາມອອກມາຈາກຫີບແລ້ວ, ທ້າວເຈັດໄຫກໍບັງຄັບໃຫ້ນາງຍັກເຖົ້າເປົ່າເອົາພວກເຂົາກັບຄືນມາຄືເກົ່າ. ນາງຍັກເຖົ້າ ຈົມມົນແລ້ວເປົ່າໃສ່ທ້າວທັງສາມທີ່ນອນສະຫຼົບຢູ່. ທັນໃດນັ້ນພວກເຂົາກໍຄືນກັບມາດັ່ງເກົ່າ. ຈາກນັ້ນທ້າວເຈັດໄຫກໍສັ່ງສອນນາງຍັກເຖົ້າວ່າ, ແຕ່ນີ້ເມືອໜ້າ ມຶງຢ່າໄປຫາກິນຄົນອີກເນີ. ນາງຍັກເຖົ້າກໍຮັບປາກ. ເມື່ອພວກເຂົາທັງສາມກັບຄືນມາແລ້ວ, ພວກເຂົາຕ່າງກໍດີອົກດີໃຈ, ແລ້ວພາກັນຂົນຟືນໄປດັງໄຟຈີ່ຂາຈີ່ນາຍໂມ້ກິນຈົນອີ່ມ. ຈາກນັ້ນພວກເຂົາກໍພາກັນນອນພັກຢູ່ສາລາແຄມໜອງນັ້ນຢ່າງມີຄວາມສຸກ. ພໍຮຸ່ງເຊົ້າມື້ໃໝ່, ທ້າວທັງສີ່ກໍພາກັນເຂົ້າໄປໃນເມືອງຫາດຊາຍຟອງ ແລ້ວກໍກາບທູນພະຍາປູ່ຕາ. ເມື່ອພະຍາປູ່ຕາເຫັນຫຼານມາຢາມກໍດີອົກດີໃຈຫາອັນປຽບບໍ່ໄດ້. ທ້າວເຈັດໄຫໄດ້ເລົ່າເລື່ອງລາວທີ່ເມືອງຈຳປາສູ່ພະຍາປູ່ຕາຟັງຢ່າງລະອຽດ. ຈາກນັ້ນພະຍາປູ່ຕາກໍສັ່ງໃຫ້ເສນາອາມາດພາກັນທຳລາບາສີໃຫ້ທ້າວທັງສີ່ຢ່າງຄຶກຄື້ນມ່ວນຊື່ນ. ພະຍາປູ່ຕາໄດ້ສອນໃຫ້ທ້າວເຈັດໄຫຮຽນຮູ້ຮີດ 12 ຄອງ 14. ຮີດ 12 ນັ້ນແມ່ນບ່າວໄພຣເສນາໃຫ້ຮຽນເອົາ, ສ່ວນຄອງ 14 ນັ້ນແມ່ນໃຫ້ພວກພະຍາ ແລະ ອາມາດທັງຫຼາຍຮຽນເອົາ ແລ້ວໄປປະພຶດປະຕິບັດປົກຄອງບ້ານເມືອງ. ເມື່ອທ້າວເຈັດໄຫພັກຢູ່ນຳປູ່ຕາໄດ້ 2 ເດືອນ, ກໍກາບລາປູ່ຕາ ກັບເມືອປົກຄອງເມືອງຈຳປາແທນພໍ່ ແລະ ສ້າງສາເມືອງສືບຕໍ່ໄປແທ້ແລ້ວ.